ບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ່າງຊາຍເນາະ. ຄລິບນີ້ກະມາດັດແປງລົດໄຖເດີນຕາມເປັນນັ່ງຂັບເຮົາຄືເກົ່າແຫຼະ ສຳລັບ 4x4 ເນາະ. ມື້ນີ້ກະໄດ້ໃສ່ຢາງເຂົ້າໄປລະ ໃສ່ແຕ່ວານນີ້ພຸ້ນລະ ແຕ່ວ່າບໍ່ໄດ້ຖ່າຍຄລິບໄວ້. ມື້ນີ້ກະໄດ້ມາອັບເດດໃຫ້ພີ່ນ້ອງເຮົາເບິ່ງເນາະ. ດຽວໄປເບິ່ງນຳກັນ. ທີນີ້ເນາະ ເຮົາໃສ່ຢາງເຂົ້າໄປແລ້ວ ຖືວ່າຮຶກຂຶ້ນເນາະ ຮຶກຂຶ້ນ ໃຫຍ່ຂຶ້ນ. ລົດນີ້ກະ ທຳອິດ ຊ່າງຊາຍແທກເບິ່ງ ຖືກຢູ່ແມັດ 25 ເນາະ ແມັດ 25 ເນາະ ທັງອັນນ່າ ແມັດ 25 ເຊັນ ທັງລໍ້ໜ້າຂ້າງຊ້າຍຫາຂ້າງຂວາເນາະ. ຊ່າງຊາຍກໍຄິດວ່າຊິໄດ້ຕໍ່ຂໍ້ຕໍ່ຂອງຕີນຫຼັງອອກໃຫ້ມັນໄດ້ແມັດ 25 ເພາະວ່າປົກກະຕິເດີນຕາມເຮົາ ເວລາຕໍ່ຂໍ້ຕໍ່ມັນກໍຊິຢູ່ອັນນ່າ ຢູ່ລະຫວ່າງແມັດ 20 ເນາະ. ຄິດວ່າຊິໄດ້ຕໍ່ອີກປະມານຂ້າງລະ 2 ເຊັນເຄິ່ງ ແຕ່ວ່າບັດມາໃສ່ແລ້ວຄືວ່າມັນພໍດີ ພໍດີກັນເລີຍເນາະ. ກໍເລີຍວ່າໂຊກດີໄປເນາະ ບໍ່ໄດ້ຕໍ່ເນາະ ຄືວ່າມັນພໍດີກັນເລີຍ. ເຮົາແນມໆເບິ່ງ ແນມໆເບິ່ງຊີ້ເນາະ ລະຫວ່າງລໍ້ນີ້ຫາລໍ້ນີ້ເນາະ ຄືມັນພໍດີກັນເລີຍ ພໍດີກັນເລີຍ ຫຼືວ່າລໍ້ຫຼັງຢາກລົ້ນອອກກວ່າໜ້ອຍໜຶ່ງຊ້ຳເນາະ. ກໍເລີຍວ່າໂຊກດີໄປ ຖືວ່າບໍ່ໄດ້ເຮັດຫຍັງ ມີແຕ່ຊິເດີນໜ້າໄລ່ຈອດເນາະ ຈອດໃຫ້ມັນແໜ້ນໜາ ແລ້ວກະໄດ້ເອົາຈັກມາໃສ່ ເຟືອງໂສ້ເຮົາກໍຕິດຕັ້ງໃສ່ລະ ເຟືອງໂສ້ ແຕ່ວ່າເຟືອງທາງໜ້ານີ້ຍັງຊິໄດ້ເອົາໂປ່ງລົງມາເຊັກກ່ອນ ລົງມາເຊັກວ່າ ເຊັກຫົວມັນເນາະ ທີ່ວ່າມັນຊຶມນີ້ເນາະ ນ້ຳມັນຍ້ອຍເນາະ ນ້ຳມັນຍ້ອຍ ນ້ຳມັນມັນເຫ່ຍເນາະ ເຮົາກໍເຊັກຄືນໃໝ່ກ່ອນ. ກໍຊິຄ່ອຍໆເຮັດໄປແຫຼະເນາະພີ່ນ້ອງເນາະ. ບອກເລີຍວ່າງານເຊື່ອມ ຊ່າງຊາຍເຊື່ອມບໍ່ງາມເນາະ ເຊື່ອມບໍ່ງາມ ຄ່ອຍເຊື່ອມໄປຫັ້ນລະ. ມື້ວານນີ້ກໍຈອດຍຶດຄານໜ້າໃຫ້ມັນແໜ້ນເລີຍເນາະ ດຽວດາມຍັງ ດາມຕື່ມອີກ ແລ້ວກໍເຈຍເກັບງານ. ສຳລັບມື້ນີ້ວຽກເຮົາຊິເຮັດໄດ້ຮອດໃສເນາະ ເຮົາຖ້າເບິ່ງນຳກັນ. ກໍຊິໄດ້ເຮັດເຄິ່ງມື້ອີກແລ້ວນີ້ ເຮັດຈັ່ງໃດ? ດຽວຕິດຕາມນຳກັນຕື່ມອີກ. ມາສະຫຼຸບວຽກງານເຮົາເນາະມື້ນີ້ ໃນຊ່ວງເວລາຕອນສວຍເນາະ ປະມານ 12 ໂມງ ແຕ່ວ່າຊ່າງຊາຍກໍໄດ້ມ້ຽນເຄື່ອງ ເພາະວ່າຊິໄດ້ໄປວຽກນອກເນາະ ກໍເລີຍວ່າໄດ້ເຊົາກ່ອນ. ມື້ນີ້ກໍໄດ້ຈອດດາມນີ້ແຫຼະເນາະ ຈອດດາມເຕັມເບິດລະ ຈອດດາມເຕັມແລ້ວ ສຳລັບໜ້າແປ້ນທີ່ລັອກຄານໜ້າໄວ້ເນາະ ຈອດໄວ້ລະ. ຄັນຊີ້ເຮົາທີ່ຕໍ່ອອກເນາະ ກໍຈອດແລ້ວບັດນີ້. ຖືວ່າວຽກກໍໄດ້ບໍ່ຫຼາຍເນາະ ໄດ້ແຕ່ວ່າຈອດເກັບງານຄືນຊື່ໆເນາະ. ໄດ້ບໍ່ຫຼາຍ ໄດ້ປະມານນີ້. ແລະສ່ວນໂປ່ງເຮົາເນາະ ກໍລໍຖ້າສ້ອມເນາະ ລໍຖ້າຊ່າງຊາຍວ່າງ ກໍຈັ່ງຊິໄດ້ມ້າງອອກມາສ້ອມຄືນ. ດຽວກໍໄດ້ຍໍຈັກມາໃສ່ປະໄວ້ເນາະ ແລ້ວກໍຊິພວງມາໄລມາ ກໍຈັ່ງຊິເອົາພວງມາໄລມາຕັ້ງໃສ່ ປະມານນີ້. ຍັງບໍ່ຄືບໜ້າຫຼາຍ ຖືວ່າມື້ນີ້ມີແຕ່ເປັນການທີ່ເຮົາໄລ່ຈອດຄືນຊື່ໆເນາະ ຍັງບໍ່ໄດ້ໄປໄດ້ມາທາງໃດ. ພີ່ນ້ອງເຮົາກໍລໍຖ້າເບິ່ງຢູ່ເນາະ ຫຼາຍຄົນກໍແຊັດຖາມ ແຕ່ວ່າກໍລໍຖ້າຕິດຕາມໄປນຳກັນເນາະ ເພາະວ່າມັນກໍເປັນຄັນແລກຂອງຊ່າງຊາຍເນາະ ທີ່ເຮັດຂັບເຄື່ອນສີ່ລໍ້ເນາະ ເປັນຄັນແລກ. ຖ້າປະສົບຜົນສຳເລັດເນາະ ຊ່າງຊາຍກໍຊິເຮັດແຕ່ເປັນຂັບເຄື່ອນສີ່ລໍ້ແຫຼະຕະຫຼອດ ຊິບໍ່ເຮັດສອງລໍ້ລະ. ຂີ່ລົດມາກໍແມ່ນເຮັດເປັນສີ່ລໍ້ເລີຍ. ແຕ່ຖ້າພີ່ນ້ອງເຮົາຕ້ອງການສອງລໍ້ເພື່ອແລ່ນ ຂັບແລ່ນລ້າໆເນາະ ບໍ່ໄຖ ບໍ່ເນັ້ນໄຖ ເນັ້ນອັນນັ້ນ ກະເຮັດສອງລໍ້ໃຫ້ເນາະ. ແຕ່ຖ້າວ່າເນັ້ນໄຖເນັ້ນຫຍັງ ຖ້າມັນໃຊ້ດີເນາະ ຊ່າງຊາຍເຮັດໄປແລ້ວ ເປັນຂັບເຄື່ອນສີ່ລໍ້ເນາະ ມັນໃຊ້ດີ ມັນໄຖດີ ກະຊິເຮັດເປັນສີ່ລໍ້ໄປເລີຍ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.